ໂອ້ໂຫ ສາວຫວານເພິ່ນກິນນະທຸກຄົນ ຈະເປັນແມງບົງນະ ວາຍ ນະ ພາສາເຮົາເອີ້ນແມງບົງກັບປາເຣີຍ ປາເຣີຍດັກແດ້. ໂອ້ ບານລັບແລນະທຸກຄົນ ແລ້ວກໍລົມພັດພໍດີມານະ ພໍດີໄດ້ບັນຍາກາດເລີຍນະທຸກຄົນ ລົມພັດຊິວໆຢູ່. ນີ້ກໍຈະເປັນແມ່ເຮົາເອງນະທຸກຄົນ ນີ້ແມ່ຂອງຄົມເຜົ່າກະໂດ. ໂອ້ ກັບມາບ້ານ ໜ້າຕານ້ຳຊາເບິດເລີຍ. ໂອ້ໂຫ ຊິແລ້ວລະບໍ່ ແລ້ວເລີຍບໍ່ນີ້? ໂອ້ໂຫ ເຮືອນແຕ່ລະຫຼັງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ມື້ນີ້ກະຄົມຊົນເຜົ່າກະໂດພາພີ່ນ້ອງມາຮັບຊົມພາບບັນຍາກາດບ້ານລັບແລ ກໍຄືບ້ານຄົມເອງນະ ບ້ານເກີດເມືອງນອນຂອງຄົມ. ຄົມຊິບັນທຶກແຕ່ໃນການເດີນທາງໄປເລີຍເດີທຸກຄົນ. ນີ້ບ້ານຂອງຄົມກໍຊິຢູ່ຂ້າມເຊເດີ ນີ້ກໍຈະເປັນເຊໂປນເດີທຸກຄົນ. ນີ້ເຊໂປນ ແລ້ວກໍຈະ ບ້ານຄົມກໍຊິຢູ່ພຸ້ນພີ່ນ້ອງເອີຍ ຈະເປັນບ້ານລັບແລນະ ເຫັນບໍ່ ນ້ອຍໆພຸ້ນ ເລັກໆພຸ້ນພີ່ນ້ອງ. ກໍຊິມີຕົ້ນໝາກພ້າວໝາກອີ່ຫຍັງ ແລ້ວກໍຊິຢູ່ອັນນ່າ ຢູ່ເທິງບ້ານກໍຊິມີພູນະ. ດຽວຄົມຊິພາໄປເລີຍນະ. ນີ້ເສັ້ນທາງທີ່ຈະເຂົ້າສູ່ໃນບ້ານຂອງຄົມເອງ. ນີ້ ຄົມຈະບັນທຶກໃຫ້ລະອຽດ ໃຫ້ທຸກຄົນໄດ້ຮັບຊົມວິຖີຊີວິດຊາວບ້ານຂອງຄົມເອງນະ ຫຼືວ່າວິຖີຊີວິດພໍ່ແມ່ເຮົານະ. ແລ້ວຊິພາທຸກຄົນໄປເບິ່ງເຮືອນຂອງຄົມເລີຍ. ຄົນບ້ານນອກບ້ານນາບໍ່ ເປັນແນວໃດນະ? ຄືວ່າແຫຼະ ຄົມກໍເປັນຊົນເຜົ່າກະໂດ ເລີຍຊິມາພາທຸກຄົນມາຊົມມາທ່ຽວບ້ານເກີດເມືອງນອນຂອງຄົມເອງ ພີ່ນ້ອງ. ອັນໂຕນີ້ກໍຈະເປັນເສັ້ນທາງທີ່ຈະເຂົ້າໄປໃນໝູ່ບ້ານຂອງຄົມເດີ. ເສັ້ນທາງນີ້ເລີຍຕ້ອງຂ້າມເຊໂຕນີ້ນະ ບໍ່ມີຂົວ ບໍ່ມີສະພານນະ. ນີ້ເສັ້ນທາງນະ ເສັ້ນທາງທີ່ຍ່າງລົງມາຈັ່ງຊີ້ນະ. ຄລິບນີ້ກໍຕ້ອງຍາວໜ້ອຍໜຶ່ງເດີທຸກຄົນ ໃຫ້ທຸກຄົນໄດ້ຮັບຊົມວິຖີຊີວິດຂອງບ້ານຄົມເອງ. ນີ້ ເສັ້ນທາງຕ້ອງຍ່າງນີ້ ເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ຜູ້ແກ່ ເວລາອອກມານອກ ອອກມາພາຍນອກຈັ່ງຊີ້ນະ ອອກໄປຊື້ເຄື່ອງຂອງອີ່ຫຍັງ ເຂົ້າຂອງອີ່ຫຍັງຕ່າງໆ ອອກມານອກ ຕ້ອງໄດ້ຜ່ານໂຕນີ້ແຫຼະ ເສັ້ນທາງໂຕນີ້ແຫຼະທຸກຄົນ ເຫັນບໍ່? ໂອ້ ຂ້ອຍສັ່ນເລີຍນະເນາະ ໂຄດສັ່ນແຮງນະ. ນີ້ ຕ້ອງຂໍອະໄພນຳທຸກຄົນທີ່ແກ່ງກ້ອງໄວ້ໜ້ອຍໜຶ່ງນະທຸກຄົນ ກໍເພື່ອອັບເດດໃຫ້ທຸກຄົນໄດ້ເຂົ້າໃຈນະ ໃຫ້ເປັນລະອຽດນະ. ໂອ້ໂຫ ເສັ້ນທາງລົງນີ້ທຸກຄົນ ໂອ້ຍ ສັ່ນແຮງ. ໂອ້ ຕ້ອງໄດ້ຜ່ານບັນໄດໂຕນີ້ນະ ມີບັນໄດເຊີຍທຸກຄົນ. ເອົາ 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 ລົງກໍລົງລະ. ນີ້ບ້ານຄົມເອງເດີ. ລູກເມຍກໍຊິຢູ່ໃນເດີທຸກຄົນ ລູກເມຍກໍຖ້າຢູ່ໃນເຮືອນລະ. ຊິພາທຸກຄົນມາທ່ຽວໝູ່ບ້ານເຮົາ. ນີ້ຕັ້ງແຕ່ການເດີນທາງນີ້ກໍລຳບາກເຕີບໜຶ່ງ. ໂອ້ ນ້ຳກໍໃສໆ ສວຍໆ ທຸກຄົນ. ໂອ້ໂຫ ນີ້ພາບບັນຍາກາດທຳມະຊາດ ນ້ຳເຊ ໄກເຕີບນະ ຈາກທາງດຳ ກໍແວ່ເຂົ້າໄປໃນບ້ານຂອງຄົມນະ ກໍປະມານຫຼັກໜຶ່ງຍ່າງເອົາ ກໍຖືວ່າໄກເດ້ ເຮົາຍ່າງນະທຸກຄົນ. ແລະບໍ່ມີສະພານນະ ຕ້ອງຍ່າງຈັ່ງຊີ້ເລີຍ. ໝາຍຄວາມວ່າບໍ່ມີສະພານຖືກໄປ ລົດຈັກ ມໍໄຊຫຍັງກໍເພິ່ນຂ້າມທາງລຸ່ມພຸ້ນເດີ. ມັນມີອັນນ່າ ເຮືອແພເດີທຸກຄົນ ເຮືອແພເດີທຸກຄົນ. ຊາວບ້ານເຮົາກໍເອົາລົດຈັກໄປທາງພຸ້ນ ແຕ່ວ່າເຮົາຊິຍ່າງຈັ່ງຊີ້ນະ ອອກມາ ເຮົາລັດທາງນີ້ມັນໄວກວ່າເດີທຸກຄົນ ເພາະວ່າບ້ານເຮົາຢູ່ໃນ ແລ້ວກໍຍ່າງລັດມາ ນີ້ອອກມານອກນີ້ໜ້ອຍໜຶ່ງເດີ. ມັນໄວກວ່າ ສົມມຸດວ່າເຮົາຊິອອກມາພາຍນອກ ຖ້າຊິເອົາລົດຈັກກໍຍັງຫຍຸ້ງຍາກນຳເຮືອແພຢູ່ລຸ່ມອີກນະທຸກຄົນ. ຫຍຸ້ງຍາກຕົວນັ້ນອີກ ແຕ່ວ່າເຮົາຍ່າງທາງນີ້ຄືເຮົາລັດເລີຍໄດ໋. ນີ້ຊິພາທຸກຄົນມາຊົມມາທ່ຽວ. ນີ້ລະ ນີ້ລະ ຄືວ່າແຫຼະທຸກຄົນ ທາງເຂົ້າໄປບ້ານເຮົານີ້ທ່ານ້ຳ ຫຼືວ່າເວລາຝົນຕົກ ອັນນີ້ເດືອນ 4 ເດີ ຖ້າວ່າເດືອນຈັກໜ້ອຍນີ້ນະ ເດືອນ 7 ເດືອນ 8 ເດືອນ 9 ເດືອນ 10 ກໍຂ້າມມາບໍ່ໄດ້ເດີທຸກຄົນ. ເລີ່ມແຕ່ເດືອນ 8 ກໍເລີ່ມອອກມາຈາກບ້ານນີ້ບໍ່ໄດ້ແລ້ວທຸກຄົນ. ເພາະວ່າເປັນຫຍັງ? ກໍເພາະວ່ານ້ຳມັນຖ້ວມແຮງ ແລ້ວກໍນ້ຳໄຫຼ. ຖ້າວ່າຝົນຕົກ ບໍ່ວ່າແຕ່ເດືອນ 8 ເດືອນ 9 ເດືອນ 10 ນະ ເດືອນນີ້ຖ້າວ່າຝົນຕົກໜັກໆ ແລ້ວກໍນ້ຳມັນຖ້ວມ ແລ້ວກໍເຮົາຂ້າມບໍ່ໄດ້ເດ້ ນ້ຳມັນໄຫຼແຮງ. ເຮົາຕ້ອງຂີ່ເຮືອແພພຸ້ນອອກມາພາຍນອກນີ້ ອອກມານອກ. ໝູ່ບ້ານເຮົານີ້ສັນຍານໂທຍັງບໍ່ມີເດີທຸກຄົນ. ມີແຕ່ໄຟຟ້າມີຢູ່ ຫາກະມາປີກາຍນີ້ໄຟຟ້າເນາະ ເພາະວ່າເນື່ອງຈາກຊາວບ້ານເຮົາເອງກະບໍ່ມີເງິນຄຳທີ່ຈະໃຊ້ ແລ້ວກະເລີຍຫາກະມາປີກາຍນີ້ທຸກຄົນ. ນີ້ຊິພາທຸກຄົນໄປຮັບໄປຊົມໄປທ່ຽວໃນບ້ານເຮົານີ້ນະ. ຄືວ່າແຫຼະ ເຮົາຕ້ອງໄດ້ໃຊ້ສະພານນ້ອຍໆນີ້ນະ ເຮົາຂ້າມໄປນີ້. ເປັນຫຍັງເຮົາຈຶ່ງໃຊ້ຕົວນີ້? ເພາະວ່າເດັກນ້ອຍມັນໄປບໍ່ໄດ້ນີ້ເນາະ ເດັກນ້ອຍນີ້ ນ້ຳໄຫຼ ແຕ່ວ່ານ້ຳໄຫຼຄ່ອຍໆຈັ່ງຊີ້ ເດັກນ້ອຍໄປໄດ້ຢູ່ນີ້ນະ. ເສັ້ນທາງ ຖ່າຍໃຫ້ທຸກຄົນເບິ່ງເນາະ. ນ້ຳໄຫຼແຮງ ບໍ່ໄດ້ເດີ ນີ້ນະທຸກຄົນເດີທຸກຄົນ. ມື້ນີ້ກະຄົມພາທຸກຄົນນະໄປຫຼິ້ນໄປທ່ຽວບ້ານຄົມເອງເດີ ໄປມ່ວນນຳກັນທຸກຄົນ. ໂອ້ໂຫ ມື່ນໆໆ ລອດມາແລ້ວທຸກຄົນ ລອດມາແລ້ວ ລອດມາແລ້ວເນາະ. ເມື່ອກີ້ເຮົາຢູ່ພຸ້ນນະທຸກຄົນ. ບາດນີ້ເຮົາຊິກັບໄປຫຼິ້ນ ເຂົ້າໄປໃນເລີຍນະ. ຊາວບ້ານເພິ່ນກໍຊິເອົາປາຢູ່ພຸ້ນທຸກຄົນນະ. ນີ້ເສັ້ນທາງທີ່ຈະເຂົ້າສູ່ໃນໝູ່ບ້ານລັບແລ. ສັນຍານອິນເຕີເນັດ ສັນຍານໂທບໍ່ມີເດ້ ມີແຕ່ໄຟຟ້າມີຢູ່ທຸກຄົນ. ໂອ້ ຈະພາທຸກຄົນມາຮັບຊົມພາບບັນຍາກາດ ມາຫຼິ້ນມາທ່ຽວໃນໝູ່ບ້ານເຮົາ. ຕົວນີ້ກໍຈະເປັນໄມ້ໄຜ່ນະ ເພິ່ນປູກ. ແຕ່ຢູ່ທາງລຸ່ມນີ້ກໍຈະເປັນໃຜວະ? ທາງລຸ່ມນີ້ກໍຈະເປັນບ່ອນເພິ່ນປູກອັນນ່າ ໝາກມີ ສວນເພິ່ນ ຕົ້ນຂີ້ເຫຼັກປະມານນີ້ນະ. ແກແດກກໍແມ່ ເອີຍ ນາອາວອະຍິງ ອີໂຕແປະນາອາວຊ່ອງອະໝໍນີ້ກອບ. ໂອ້ ທຸກຄົນ ຊາວບ້ານເພິ່ນ ນີ້ແຫຼະອາຫານຂອງຊາວບ້ານເຮົາເດີ. ປ້າ ນີ້ ກິນໄດ້ເດ້ນີ້ ກິນໄດ້ເດ້. ບົງກິນຂີ້ເຫຼັກເນາະ. ຂີ້ເຫຼັກ ບົງກິນໂຕຂີ້ເຫຼັກ ຫຼືວ່າດັກແດ້ ພາສາທ້ອງຖິ່ນເຮົາກໍຊິເອີ້ນດັກແດ້ ຫຼືວ່າພາສາລາວກໍເອີ້ນດັກແດ້ນັ້ນລະທຸກຄົນ. ອັນວ່າປືດໆກໍອາປອກເລື່ອງ ເປັນແມ່ ເປັນແມ່. ປ້າ ທຸກຄົນ ສຸດຍອດ. ໂອ້ໂຫ ຊາວບ້ານເພິ່ນກິນນະທຸກຄົນ ຈະເປັນແມງບົງນະ. ວາຍ ນະ ພາສາເຮົາເອີ້ນແມງບົງກັບປາຣືຍ. ປາຣືຍດັກແດ້ ນີ້ ມັນໂດດມາແຕ່ຕົ້ນຂີ້ເຫຼັກນີ້ນະ ແມງບົງນະ. ແມງບົງ ນີ້ ແລ້ວກໍຊາວບ້ານເພິ່ນເກັບໄດ້ນີ້ນະເນາະ ເກັບເອົາເມືອກິນໄດ້. ຕົວອຽມເລີຍ ອຽຍ ອຽຍ ແປວ່າ ແປວ່າຄົວເລີຍ ຄົວກິນ ຫຍັງຕົກໃສ່ຫົວຂ້ອຍເນາະ. ນີ້ເດັກນ້ອຍເພິ່ນ ຕອນນ້ອຍໆຂ້ອຍນະທຸກຄົນ ຕອນນ້ອຍໆສ່ຳນີ້ນະ ເກັບຄືກັນໄດ໋. ແຕ່ວ່າຢູ່ບ້ານຂ້ອຍກໍເກັບຫັ້ນລະ ເພາະວ່າຄົມກໍເຄີຍກິນນະ ອາຫານໂປດວ່າຊັ້ນ. ຊາວບ້ານເພິ່ນກໍຊິຖາງປະນີ້ນະ ເວລາມັນຕົກແລ້ວກໍເຂົາຊິເກັບ ເກັບ ເກັບ ຍາມແດດຮ້ອນໆ ແລ້ວກໍມັນຕົກເອງນະ. ແດດຮ້ອນ ເຫັນບໍ່ທຸກຄົນ ກໍສາມາດເກັບໄດ້ແລ້ວນະ. ໂອ້ ຢ່າວ່າກັນເດີທຸກຄົນ ຖ້າຜູ້ໃດຢ້ານນີ້ເດີ ເຂົາກິນອີ່ຫຼີເດ້ເນາະ. ອີມາຍາອີ ອີມາຍາຕະ. ເນາະ. ເອຍຈາກໍແປວ່າຄົວກິນນະທຸກຄົນ. ເອຍຈາກໍແປວ່າຄົວກິນ. ຊາວບ້ານເພິ່ນສຸດໜ້າຮັກ ໜ້າຮັກນະ ຢູ່ອ້ອມຮອບບ້ານເຮົານະ. ເມື່ອກີ້ເຮົາກໍສາໃຫ້ທຸກຄົນເບິ່ງຢູ່ໃນບ້ານ ແຕ່ວ່ານີ້ກໍອ້ອມຮອບໃນບ້ານເຮົານະ. ໂອ້ໂຫ ສຸດໜ້າຮັກເລີຍນະ ອາຫານຂອງຊາວບ້ານກະໂດ. ນີ້ລະທຸກຄົນ. ເຫັນບໍ່ ມັນກິນເບິດເລີຍນີ້ ຍັງໜ້ອຍໜຶ່ງໃບ. ເອົາ ທຸກຄົນ ເຮົາຊິເຂົ້າໄປເບິ່ງໃນໝູ່ບ້ານອີກເນາະ. ອັນນີ້ເຂົ້າເບິ່ງວິຖີຊີວິດຂອງຊາວບ້ານເຮົາ ກໍເກັບກິນບົງໄດ້ນະ. ໄປໆ ໂອ້ຍ ຫຍ້າຂຽວເລີຍທຸກຄົນເນາະ. ນີ້ຈະເປັນບ້ານລັບແລແທ້ໆນະ. ນະ ເບິ່ງເສັ້ນທາງເຂົ້າໄປໃນໝູ່ບ້ານເຮົາ. ແຕ່ວ່າບ້ານເຮົານີ້ມີນ້ຳ ບໍ່ແມ່ນນ້ຳປະປາ ຊິເປັນນ້ຳມາ ດຶງມາແຕ່ພູ. ຕຸມາເຢາະນະກະ ຫາເຈົ້າໄດ້ບໍ່? ຄວນອອກມາຈາກບ້ານ. ນີ້ທຸກຄົນ ໂອ້ໂຫ ສວຍມາກເລີຍເນາະ ທຳມະຊາດສວຍມາກ. ຈະມີຕົ້ນໝາກພ້າວເນາະ ແລ້ວກໍຈະມີໝາກມັງກອນ ຕົ້ນຂີ້ເຫຼັກ ໝາກມີ ຢູ່ຂ້າງໆບ້ານເຮົາ. ແລ້ວກໍມີສວນອ້ອຍ ສວນກ້ວຍ. ໂອ້ໂຫ ນີ້ຈະມີສວນໝາກມີ ໝາກມັງກອນ. ທາງນີ້ກໍຈະມີອັນນ່າ ຕົ້ນໄມ້ພຸງບໍ ປະມານນີ້ນະ. ຕົ້ນໄມ້ພຸງ ພາສາເຮົາເອີ້ນວ່າອາບຸງ. ຕົວນີ້ກໍປາໄນ ປາໄນ ບໍ່ແມ່ນປາໄນ ປາໄນກໍຄືໝາກມີເນາະທຸກຄົນ. ສວນກ້ວຍນີ້ເຮົາຊິເອີ້ນວ່າເປະ ພາສາເຮົາ ແລ້ວກໍຊິມີອັນນ່າ ໝາກນັດເພິ່ນປູກເດີ. ໂອ້ໂຫ ສຸດຍອດເນາະ ສຸດຍອດ ຄັກສຸດ. ອັນນີ້ຄືພາບທຳມະຊາດຍາມທ່ຽງໆໃນໝູ່ບ້ານເຮົາ. ໂອ້ ບ້ານລັບແລນະທຸກຄົນ. ແລ້ວກໍລົມພັດພໍດີມານະ ພໍດີໄດ້ບັນຍາກາດເລີຍນະທຸກຄົນ. ລົມພັດຈິວໆຢູ່. ປາໂທ້ ດຽວເຮົາເຂົ້າໄປໃນບ້ານເລີຍເດີ. ແລ້ວຊິຣີວິວໃຫ້ທຸກຄົນເບິ່ງເຮືອນເຮົານະ. ຊ່ວຍ ໂອ້ ໄຫວມາເລີຍ ປະຕິເສດເຕີຍເລີຍນອນ. ກຳລັງນອນນະ ຜູ້ຊື່ ເຮີ້ຍ ຜູ້ເຈົ້າ ອູ້ຍ ກຳລັງ ເຂົາຊິໄປກາງຄືນໄດ້ນີ້. ໂອ້ໂຫ ມີລົດຊິງເຊີຍພີ່ນ້ອງ ໃນໝູ່ບ້ານທາງນີ້ນະ. ນຳມາແງມອນລົດຊິງແກ. ໂອ້ ເຂົາລົດຊິງກໍມີທາງພຸ້ນໄດ໋. ໂອ້ໂຫ ທຸກຄົນເນາະ ນີ້ ນີ້ຈະເປັນໝູ່ບ້ານລັບແລແຫ່ງນີ້. ເບັງຊ່ວຍ ເບັງຊ່ວຍ ນີ້ຈະເປັນພີ່ນ້ອງໝົດທາງນີ້ນະ. ທາງໃດກໍເບັງຊ່ວຍ ທາງໃດກໍເບັງຊ່ວຍນະ. ເນາະ ໂອ້ໂຫ ເຮືອນແຕ່ລະຫຼັງ. ອັນນີ້ກໍຈະເປັນຫຼານນະ ຫຼານເຮົາ ລູກຂອງນ້ອງຊາຍ. ນີ້ກໍຈະເປັນຫຼານໝົດພວກນີ້ນະ. ອັນນີ້ກໍລູກຂອງລຸງ. ເອີຍ ເດີນະ ອາ ແມ່ປາແປ້ງກະ ນີ້ກໍຈະເປັນແມ່ເຮົາເອງນະທຸກຄົນ. ນີ້ແມ່ຂອງຄົມເຜົ່າກະໂດ. ໂອ້ ກັບມາບ້ານ ແຕ່ວ່າເຮືອນຄົມກໍຢູ່ພຸ້ນເດ້ທຸກຄົນນະ ຫຼັງນັ້ນນະ. ດຽວຊິພາທຸກຄົນຂຶ້ນໄປ. ນັ້ນກໍຈະເປັນຄືຮີດຄອງປະເພນີຊົນເຜົ່າກະໂດ ກະເມື່ອຈະເປັນອ້າຍນ້ອງກັນນະ ແລ້ວກໍມີພໍ່ແມ່. ຄືຕົວນີ້ຈະເປັນເຮືອນຂອງປູ່ຍ່າເນາະ ເຮືອນປູ່ຍ່າກໍຢູ່ນີ້. ແລ້ວກໍຕົວນີ້ຈະເປັນນ້ອງ ຈະເປັນພໍ່ອາວ ແລ້ວກໍຕົວນີ້ກໍຈະເປັນເຮືອນຂອງພໍ່ ແລ້ວເຂົາກໍຊິລ້ຽງອັນນ່າປູ່ນະ ລ້ຽງພໍ່ແມ່ແຫຼະ ເວົ້າງ່າຍໆ ກໍຊິຢູ່ນີ້. ນີ້ຈະເປັນເຮືອນມູນມັງຂອງພໍ່ ຂອງຍະຍໍພໍ່ແມ່ເຮົານະ. ເບິ່ງຊິພາ FC ທຸກຄົນຊິຂຶ້ນເຮືອນນະ ຂຶ້ນຫຼິ້ນຢູ່ໃນ. ນີ້ຈະເປັນນ້ອງຊາຍ ເພາະວ່າເຮົາ ອ້າຍນ້ອງເຮົາມີຫຼາຍຄົນເດ້ພີ່ນ້ອງ. ນີ້ພາທຸກຄົນຂຶ້ນໄປຫຼິ້ນຢູ່ເຮືອນ. ນີ້ຈະເປັນເຮືອນຄົມເອງ. ເອີຍ ໄປແຕນ ນີ້ຈະເປັນນ້ອງສາວ. ນີ້ສະພາບເຮືອນພີ່ນ້ອງ ນີ້ຄືເຮືອນຊານບ້ານຊ່ອງຂອງຄົມເຜົ່າກະໂດນະ ຈະເປັນເຮືອນພໍ່ແມ່ຂອງຄົມເອງ ຫຼືວ່າເຮືອນຄົມເອງຫັ້ນລະ. ຈະເປັນຫ້ອງຂອງຄົມຢູ່ພຸ້ນ ລູກເມຍກໍຢູ່ພຸ້ນໄດ໋. ນີ້ ອັນນີ້ກໍແມ່ ອັນນີ້ກໍລູກຫຼານເຮົາເບິດເລີຍ. ອ້າຍນ້ອງເຮົາຫຼາຍຄົນພີ່ນ້ອງ. ໂອ້ ສ່ວນຫຼາຍກໍຮູບເດັກໆ ອັນນີ້ກໍຫຼານເດ້. ເພິ່ນເຫັນຕົວນີ້ນະທຸກຄົນ ເພິ່ນເຫັນຕົວນີ້ນະ ເພິ່ນຢາກກິນນະ. ນີ້ ເອີຍ ບັກເຕ້ຍ ອັນນີ້ຊື່ບັກເຕ້ຍເດ້ນີ້. ໂອ້ ບັກເຕ້ຍ ອັນນີ້ຊື່ເດດ ລູກຂອງອາວ ນີ້ລູກອາວໝົດ. ອັນນີ້ລູກລຸງ ນີ້ເປັນຜູ້ຍິງ. ປະມານນີ້ແຫຼະ ເຮືອນຄົມນະ. ພໍ່ແມ່ກະ ພໍ່ກະນອນນີ້ນະ ພໍ່ແມ່ກະນອນນີ້ລະ ແມ່ກະນອນນີ້. ນີ້ຈະເປັນເຮືອນ ສ່ວນຫຼາຍຊົນເຜົ່າກະໂດກໍຊິເຮັດກິນຢູ່ຂ້າງໃນເຮືອນເລີຍໄດ໋. ເຮັດກິນຄວັນໄຟຫຍັງກະອາຍະຢູ່ຫັ້ນລະ. ອັນນີ້ຄືແບບແຕ່ລະບ້ານກໍຊິປະມານນີ້ນະ. ແລ້ວກໍນີ້ກໍຈະເປັນຜ້າທີ່ເຮົາປູພີ່ນ້ອງ ປູໃນບ້ານເຮົານະ ເຮົາກໍສັບໆປູນີ້ ໂອ້ ເຫຼືອງຄັກນະ ສຸດຍອດເລີຍ. ເອົາ ຄ່າວໆປະມານນີ້ກ່ອນທຸກຄົນ ເຮືອນຂອງບ້ານເຮົານະ ບ້ານຂອງຄົມເອງນະ. ນີ້ເນາະ ຄືວ່າແຫຼະ ຊົນເຜົ່າກະໂດກັບປະເກາະ ອັນເຮືອນກໍບໍ່ແຕກຕ່າງກັນຫຍັງນະ. ແລ້ວກໍຢູ່ກັບທຳມະຊາດອ້ອມຮອບນີ້ກໍຈະມີຕົ້ນໄມ້ສູງໆນະ ຈັ່ງຊີ້ນະທຸກຄົນ. ແລ້ວກໍເຮັດໃຫ້ຮົ່ມດີໄດ້ເດ້ ຄືໃນນີ້ນະ ຮົ່ມຄັກເລີຍນະ. ໂອ້ໂຫ ບັນຍາກາດຊອບໆ ແຕ່ວ່າເຮືອນຫຼັງນີ້ເຂົາເຈົ້າບໍ່ອະນາໄມນີ້ ຈະເປັນເດີ່ນທີ່ວ່າຫຍ້າຂຽວໆນີ້ນະທຸກຄົນເນາະ. ຕົວນີ້ກໍຄືເຮືອນຂອງຄົມເອງນະ. ພໍ່ແມ່ກໍຊິຢູ່ນີ້ນະ ເຮືອນພໍ່ແມ່ ແຕ່ເຮືອນຢູ່ກາງໆຈະເປັນເຮືອນມູນມັງຂອງປູ່ຍ່າເຮົານະທຸກຄົນ. ນີ້ຈະເປັນບ້ານລັບແລຄືກັນ ບ້ານເຮົາກັບບ້ານລັບແລຄືກັນ. ໄຟຟ້ານີ້ຫາກະມາປີກາຍນີ້ ລືມລະເດືອນໃດ ໄຟຟ້າມານະ. ນີ້ໄຟ ແຕ່ວ່າແຕ່ກີ້ນີ້ບໍ່ມີໄຟຟ້າເດ້. ໂອ້ໂຫ ເຮືອນ ນີ້ລະເຮືອນບ້ານເຮົານະ ຊິເປັນເຮືອນຄົມເອງເດ້. ນະ ຈະໄດ້ຣີວິວໃຫ້ທຸກຄົນ ລູກເມຍກໍຊິຢູ່ເທິງຫັ້ນລະເນາະ. ນີ້ກໍນ້ອງສາວນີ້ ຊິພາທຸກຄົນມາເບິ່ງອ້ອມຮອບ. ແຕ່ຈິງມື້ວານນີ້ເຮົາເບິ່ງທາງນີ້ເນາະ ເຮົາມາເບິ່ງທາງນີ້ອີກທຸກຄົນ. ທາງບ້ານເຮົາກໍເຮັດເປືອກໂປ່ງຄືກັນນະ. ສ່ວນຫຼາຍກໍຊິໃຊ້ຈະເປັນລົດຫວຽດນະ ລົດຫວຽດນາມ ລົດຈັກ. ປັບບັນຍາກາດ ແທ້ຈິງກະສອງບ້ານເດ້ ອັນນີ້ອີກບ້ານໜຶ່ງ ບ້ານຕິດກັນເລີຍ ແຕ່ວ່າຄົນເຂົາເຈົ້າບໍ່ຮູ້ ແລ້ວເຂົາເຈົ້າວ່າບ້ານດຽວ. ຕົວນີ້ອີກບ້ານໜຶ່ງ ແລ້ວຕົວນີ້ອີກອັນ ບ້ານເຮົາກະນ້ອຍໆເລັກໆເດ້ເນາະ ບ້ານເຮົາຕົວນີ້ນ້ອຍໆທຸກຄົນ. ນີ້ຈະເປັນເຮືອນປ້າເຮືອນລຸງເພິ່ນ ນີ້ຄືກັນ ເຮືອນພີ່ນ້ອງເຮົາໃນນີ້. ນີ້ຈະເປັນເຮືອນນ້ອງຊາຍ ແລ້ວກະເຮືອນອ້າຍ ນີ້ກະເຮືອນພໍ່ອາວ ແລ້ວກະເຮືອນເຮົາ ກະເຮືອນປ້າເຮົາ. ປະມານນີ້ທຸກຄົນ ໄດ້ຣີວິວບ້ານໃຫ້ທຸກຄົນໄດ້ເບິ່ງ ບ້ານຂອງຄົມເອງນະ. ແຕ່ວ່າຂ້າມມານີ້ ຄືຫຼັກຕົວນີ້ກໍຈະເປັນຫຼັກອັນຊາຍແດນເດີ ເປັນຫຼັກຊາຍແດນລະຫວ່າງບ້ານເຮົາກັບບ້ານຕົວນີ້ເດີທຸກຄົນ. ເຫັນບໍ່? ທຸກຄົນກໍຊິບໍ່ເຂົ້າໃຈ ແຕ່ຈິງອັນນີ້ຄືຫຼັກຊາຍແດນ ຂ້າມວິດໜ້ອຍດຽວກໍຈະເປັນຂ້າມບ້ານນີ້ອີກ. ນີ້ຊາຍແດນ ຝັ່ງນີ້ຈະເປັນບ້ານເຮົາ ແລ້ວກໍຝັ່ງນີ້ກໍບ້ານເຂົາເນາະ. ນີ້ ປະມານນີ້ທຸກຄົນ. ເຮົາມາຂ້າມບ້ານພວກນີ້ອີກນະ. ເຮືອນຊານບ້ານຊ່ອງກໍຄືເກົ່າເລີຍພີ່ນ້ອງເນາະ. ນີ້ ແລ້ວກໍຢູ່ອ້ອມຮອບອັນໃກ້ໆກັບພູຕົວນີ້ນະ. ໂອ້ໂຫ ຈະເປັນບ້ານລັບແລອີ່ຫຼີນະທຸກຄົນນະ. ແຕ່ວ່າຄືວ່າແຫຼະ ຊ່ວງຍາມນີ້ກໍຄົນກໍບໍ່ຄ່ອຍສູ່ຢູ່ເຮືອນເດີນະ. ເຂົາໄປໄຮ່ໄປນາໄປສວນ ກໍໜ້ອຍຄົນທີ່ຈະຢູ່ນະເນາະ. ນີ້ເຮືອນເຂົາເຈົ້ານະ. ບ້ານຄົມເອງເດີ. ມື້ນີ້ກໍຊິພາທຸກຄົນມາເລາະຊົມ. ບາງທີທຸກຄົນກໍຊິສົງໄສວ່າ ບ້ານເຮົາເປັນແນວໃດນະ ແລ້ວກະຄວາມຈະເລີນລະ ການທຳມາຫາກິນ ວິຖີຊີວິດຂອງບ້ານເຮົາເອງ. ສ່ວນຫຼາຍເຮົາກໍໄດ້ຣີວິວບ້ານຜູ້ອື່ນ ແລ້ວກໍຊາຍວິຖີຊີວິດບ້ານອື່ນໃຫ້ທຸກຄົນເບິ່ງ. ນີ້ເຮົາຈະໄດ້ຊາຍວິຖີຊີວິດຊາວບ້ານຄົມເອງໃຫ້ທຸກຄົນໄດ້ເບິ່ງເດີ. ພີ່ນ້ອງ ນີ້ ເພິ່ນກຳລັງເຮັດກິນຢູ່ໃນ ເພິ່ນເຮັດຫຍັງນີ້? Bánh suối ນີ້ ເອົາມາ ເອົາມາ ຈະຈ້າ ລິລ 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 ລິລແກ ເອລິລ ເອລິລ ເອົາມາ ເອົາມາ ຢູ່ກັບບ້ວຍ. ໂອ້ ທຸກຄົນ ເພິ່ນລ້ຽງປານະ ປາດຸກ. ນີ້ອາຊີບພໍພຽງເລີຍເນາະ ອາຊີບພໍພຽງຂອງເພິ່ນນະ ໂຕນີ້ນະ. ເບິ່ງ ຈະໄປເບິ່ງ ຈະໄປເບິ່ງນຳນະ ປາດຸກເພິ່ນ. ເອົາມາ ຄືຈະວ່າລາວ ມວຍອັນເນາະ ເກອາວອັນ ມັນກໍແມ່ນ ຊາກເກອາວ ຊາກເກອາວ ແປວ່າລ້າງ ໂຕນີ້ເພິ່ນລ້າງອະນາໄມ ປະມານນີ້ນະທຸກຄົນ. ປາດຸກຂອງຊາວບ້ານເຮົາໃນໝູ່ບ້ານເຮົາ. ໂອ້ໂຫ ຄັກສຸດ ຄັກສຸດ. ເຊກະໄຊ ລ້ຽງເນາະ ເຊກະໄຊ ເນາະ ເຈົ້າຂອງ ປາກະໄຊ 3 ເດືອນລະເນາະ ລ້ຽງຢູ່ໃກ້ບ້ານເລີຍ ແບບຂຸດບໍ່ຢູ່ໜ້າດິນນະ ແລ້ວກໍປ່ອຍນ້ຳ. ເມື່ອກີ້ເພິ່ນປ່ອຍອອກ ແລ້ວກໍນີ້ກໍກຳລັງໃສ່ນ້ຳໃໝ່ມານະທຸກຄົນ. ແລ້ວກໍອ້ອມຮອບສວນເພິ່ນກໍຊິປູກເຂົ້າໂພດ ຫຼືວ່າສາລີ. ໂອ້ໂຫ ສຸດຍອດ ອາຊີບພໍພຽງເຮົານະ. ເມື່ອເວລາເຮົາຂາດເຂີນອາຫານການກິນ ເຮົາກໍຊິຈັບເທື່ອລະໂຕມາເຮັດແຈ່ວເຮັດປົ່ນພີ່ນ້ອງ. ເທົ່ານີ້ລະ ຊອກອະໄລເຍອະແຍະ. ນ້ຳແດດຊິໄດ້ບໍ່ ຍັງບໍ່ອັນ ເລີຍນະ ປະມານນີ້. ນີ້ ເດັກໆ ເປັນໜ້າຮັກ ໜ້າຮັກນະເນາະ. ນີ້ ຕອນນີ້ກໍຕອນນັ້ນນະ ຍາມມັນນະ ຮ້ອນໆນະທຸກຄົນນະ ມາຮັບຊົມວິຖີຊີວິດຊາວບ້ານເຮົານະ. ບ້ານຄົມເອງນະ ບ້ານເກີດເມືອງນອນຂອງຄົມແທ້ໆນະ ເກີດຢູ່ບ້ານນີ້ນະ. ແຕ່ວ່າແທ້ຈິງບ້ານຕອນທີ່ຄົມຢູ່ນີ້ ຈະເປັນອີກບ້ານໜຶ່ງ ບ້ານຄົມກໍຢູ່ຂ້າງບົນ ບ້ານຕິດກັນເລີຍ. ເຮືອນກະບໍ່ພໍເທົ່າໃດຫຼັກ ບໍ່ພໍເທົ່າໃດແມັດ ບໍ່ເວົ້າຮອດຫຼັກພີ່ນ້ອງ ເວົ້າຮອດແມັດນີ້ປະມານແມັດໜຶ່ງ 2 ແມັດນີ້ນະ ຂ້າມຊາຍແດນ. ແທ້ຈິງກະເຊື່ອເຂົ້າບ້ານດຽວກໍໄດ້ ແຕ່ວ່າບ້ານເຮົາແທ້ຢູ່ໃນພຸ້ນນະ ໃນບ້ານເຮົານະ ບ້ານອຳນາດການຈັດຕັ້ງບ້ານກໍຢູ່ໃນ ແຕ່ນີ້ກໍອີກບ້ານໜຶ່ງນະທຸກຄົນ. ມາເບິ່ງອັນນະ ອ້າຍເພິ່ນປ່ອຍນ້ຳຢູ່ໃນໜອງເພິ່ນ ບໍ່ເພິ່ນ ແລ້ວກໍເບິ່ງເພິ່ນຈັບປາບັກເຍອະແຍະເດ້ນີ້. ແຕ່ກໍບໍ່ແມ່ນຈັບກິນ ແຕ່ກໍຈັບແບບທຳຄວາມສະອາດນະທຸກຄົນ. ແລ້ວເພິ່ນກໍຊິປ່ອຍຄືນ. ທາງນີ້ກໍຈະເປັນເຮືອນແບບສູງໆນະ ແລ້ວກໍຢູ່ຂ້າງລ່າງນີ້ກໍຈະໃສ່ແບບຟືນເດີ. ແລ້ວກໍໃສ່ແບບອັນນະ ຕໍ່ໝໍ້ເພິ່ນກໍເອົາໃນນີ້ນະເນາະ ເປັນກ້ອນຫີນຢອງໄວ້ຈັ່ງຊີ້ທຸກຄົນ. ໂອ້ໂຫ ອາຊີບຂອງຊາວບ້ານນະ ນີ້ຄັກສຸດ ຄັກສຸດ. ນີ້ອ້ອມຮອບໃນໝູ່ບ້ານເຮົາ. ປາໂທ້ ທຸກຄົນ ຄັກສຸດຍອດເລີຍ. ໄດ້ມາຢ້ຽມຢາມຕາມຂ່າວອີກຮອບໜຶ່ງນະ. ນີ້ຈະເປັນຜັກອີ່ຫຍັງ ຜັກແພ້ວບໍ ເພິ່ນເອີ້ນນະ. ໂອ້ ສະອອນອີ່ຫຼີທຸກຄົນ ເບິ່ງງາມ. ໂອ້ໂຫ ສວຍມາກນະ. ດຽວນີ້ຈະເປັນມັງກອນບໍເນາະ ເຮືອນຕິດໆກັນເລີຍ. ຂ້າງເທິງນັ້ນຈະເປັນບ້ານເຮົາ ອັນນີ້ອີກບ້ານໜຶ່ງ. ໂອ້ ສຸດຍອດ ສຸດຍອດມາກ. ເອົ້າ ເຮືອນຫຼັງນັ້ນຄືວ່າໄຕ້ໄຟປະເລີຍນະ ຕອນນັ້ນເພິ່ນຄືບໍ່ມອດວ່າ. ແລະ ທາງນີ້ກໍຈະມີອີກເຮືອນຫຼັງໜຶ່ງ ເພິ່ນກຳລັງທຳອະໄລເອີຍ. ທຳກັບຂ້າວມັ້ງເນາະ. ແລ້ວກໍຈະມີສວນນີ້ເນາະ ສວນເພິ່ນປູກຜັກປູກຫຍ້າຫຍັງກໍໄດ້ໝົດທາງນີ້ນະທຸກຄົນ. ກໍບໍ່ຕິນະ ຢ່າຊີຣຽສກັນເດີທຸກຄົນ ເພາະວ່າຊາວບ້ານເຂົາເຈົ້າຄືຢູ່ເຂດຊົນນະບົດຫັ້ນແຫຼະ ບ້ານນອກກໍເກາະເສື້ອຜ້າໜ້າແພອີ່ຫຍັງຕ່າງໆ ກໍເກາະເຂດສວນເຂດຮົ້ວອີ່ຫຍັງນີ້ ເວລາອາບນ້ຳແລ້ວກໍເອົາແບບສະບາຍໆ ກໍເກາະໄປ. ອ້າວ ຢ່າຊີຣຽສທຸກຄົນ. ອັນນີ້ຄືທາງທີ່ພົມຊາຍທຳອິດນະ ທາງຊິເຂົ້າສູ່ບ້ານເທິງພຸ້ນເນາະ ເສັ້ນທາງເຂົ້າມາບ້ານເຮົານະທາງນີ້. ເວລານ້ຳເຊມັນໄຫຼ ນ້ຳເຊມັນແຫ້ງ ແບບມັນຖ້ວມ ເຂົ້າມາບ້ານນີ້ບໍ່ໄດ້ເດີ. ຄືວ່າໝູ່ບ້ານເຮົານີ້ກໍບໍ່ສາມາດອອກ ເວລາຍາມເດືອນ 8 ເດືອນ 9 ເດືອນ 10 ເດືອນ 11 ນີ້ອອກໄດ້ຈາກບ້ານ ແຕ່ວ່າເດືອນ 9 ເດືອນ 10 ນີ້ 2-3 ເດືອນນີ້ ຄືວ່າມັນກັກຂັງຢູ່ໃນນີ້ເລີຍ ເຮົາບໍ່ສາມາດອອກໄປຂ້າງນອກ ເພາະວ່ານ້ຳມັນຖ້ວມ ນ້ຳມັນໄຫຼເນາະ ນ້ຳມັນໄຫຼແຮງນະທຸກຄົນ. ປະມານນີ້ ນີ້ສະພາບເຮືອນເຮົາເນາະ ເຮືອນຊານບ້ານຊ່ອງເຮົາ ຊິສາຍອີກໃຫ້ທຸກຄົນໄດ້ເບິ່ງ ໄດ້ຮັບຮູ້ນະ. ນີ້ຊິເບິ່ງເຮືອນຫຼັງນີ້ເຂົາເຈົ້າກຳລັງເຮັດຫຍັງເດນະ. ອ້າວ ບໍ່ເຫັນຫວາ. ທາງນີ້ຈະເປັນຫ້ອງນ້ຳຂອງຊາວບ້ານ ແລ້ວກະຄືວ່າເພິ່ນມີນ້ຳກັອກນະ ແຕ່ວ່າມີຄົບຈົບເລີຍນີ້. ສະບາຍເລີຍທຸກຄົນເນາະ ເພິ່ນມີນ້ຳແລ້ວເປັນທີ່ລຽບຮ້ອຍ ສະບາຍຄັກສຸດເນາະ. ໂອ້ໂຫ ສວຍມາກ ແບບຢູ່ແບບງຽບເດ້ ງຽບສະຫງົບຢູ່ບ້ານເຮົາກໍໄດ້. ນີ້ແຫຼະຄົມຊົນເຜົ່າກະໂດ ບ້ານຂອງຄົມ ຈະເປັນຊົນເຜົ່າກະໂດເບິດ ປາກເວົ້າທຸກສິ່ງທຸກຢ່າງ ການສື່ສານ. ອັນນີ້ກໍຈະມາທາງນີ້. ອັນນີ້ຈະມີອີກບ້ານໜຶ່ງນະເນາະ. ເຮົາບໍ່ມາທາງນີ້ ເຮົາມາທາງນີ້ທຸກຄົນ. ໄດ້ສາຍພາບບັນຍາກາດໃຫ້ທຸກຄົນໄດ້ຮັບຊົມຈັກໜ່ອຍນະ. ນີ້ ເຮົາຈະມີອີກຫຼັງໜຶ່ງ ແຕ່ບໍ່ຮູ້ວ່າເພິ່ນຢູ່ເຮືອນບໍ່. ປຶບ ປຶບ ປຶບ. ເພິ່ນນອນຈ້າ. ປະມານນີ້ນະທຸກຄົນ. ຕົວນີ້ຈະເປັນເຮືອນພີ່ນ້ອງອີກນະທຸກຄົນ. ນີ້ຂ້ອຍຢາກວ່າເຮືອນຫຼັງນີ້ ໄຟເພິ່ນຄືບໍ່ປິດຫວາເນາະ ມັນຊິເປືອງບໍ່ເດ້ເນາະ. ເອົາ ແລ້ວແຕ່ ເຮືອນສູງໆ ສວຍໆເລີຍທຸກຄົນ. ເຮືອນຫຼັງນີ້ຈະເປັນເຮືອນນ້າບ່າວຂອງຄົມນະ. ເຮືອນນ້າບ່າວກໍຄືນ້ອງແມ່ນະ ປະມານນີ້ ນ້ອງຊາຍຂອງແມ່. ນີ້ເຮືອນນ້າບ່າວ ບ້ານເຮົາຢູ່ພຸ້ນ ແລ້ວກໍພໍ່ເຮົາເອົາອັນນະ ເອົາແມ່ເຮົາຢູ່ນີ້ ຫຼືວ່າເອົາເມຍຢູ່ບ້ານນີ້ແຫຼະ ບ້ານທີ່ຜົມຍ່າງນີ້ ແລ້ວກໍບ້ານເຮົາຢູ່ເທິງນະ. ນີ້ຄືເຮືອນນ້າບ່າວ ແຕ່ວ່າເພິ່ນກຳລັງຊິເທພື້ນ ກຳລັງຊິເຮັດໃໝ່ບໍ່ ບຸກເບີກໃໝ່. ເຫັນບໍ່ ເລີ່ມຢາກປ່ຽນແນວທາງເບິດນະ. ຢາກລືມ ແລະ ເລີຍບໍ່ຢາກເຮັດແລ້ວ. ອັນ ຄືເຮືອນຍະຍໍພໍ່ແມ່ເຮົາແຕ່ກີ້ກໍແບບນີ້ ແຕ່ເພິ່ນກໍເລີ່ມຢາກປ່ຽນແລ້ວ ຢາກປ່ຽນສະໄຕໃໝ່ໆ ແບບທັນສະໄໝແດ່ຈັກໜ້ອຍນະ ເພິ່ນວ່ານະ. ປະມານນີ້ນະທຸກຄົນ. ຊິຂຶ້ນເຮືອນນ້າບ່າວເດີ ພາທຸກຄົນຂຶ້ນໄປເບິ່ງນີ້. ຫຍັງອັນນີ້ ເຮັດຫຍັງ? ອັນນີ້ກໍຊິເນາະ ນີ້ໝໍ້ຕັກໝາກໄປຫັ້ນເນາະ ໃຊ່ໄໝ ເລີຍ. ນີ້ພີ່ນ້ອງນະ ລູກນ້າບ່າວເດີ ນີ້ລູກນ້າບ່າວນະທຸກຄົນ. ບ່ອນນອນນີ້ກໍຈະເປັນບ່ອນນອນຂອງແມ່ເຖົ້ານະ ແລ້ວກໍມີໂທລະທັດໃຫ້ເບິ່ງ ແລ້ວກໍບ່ອນນອນນີ້ກໍຈະເປັນບ່ອນນອນຂອງນ້າບ່າວເຮົາເດີ. ແລ້ວກໍລູກຫຼານເພິ່ນກໍຊິນອນຢູ່ນີ້ ນີ້ ຂອງດີເພິ່ນກໍຄືນາເນາະ ນາເພິ່ນໄປຍິງປາເດ້. ໂອ້ໂຫ ໄດ້ຣີວິວພ້ອມໄດ໋ນີ້. ແລ້ວກະສ່ວນເຮືອນນີ້ກະ ບ່ອນນີ້ກະສາມາດເອົາໄວ້ເຄື່ອງຂອງ ຫຼືວ່າຊີ້ນເນື້ອສັດນະ ກໍສາມາດເອົາໄວ້ໄດ້ ແລ້ວກໍມະເລັດອີ່ຫຍັງຕ່າງໆ ຄືໃນນີ້ນະ ມະເລັດຜົນລະປູກ ເພິ່ນກໍຊິເກັບກອງໄວ້ ແລ້ວກະເຄື່ອງຂອງ ເຂົ້າຂອງອີ່ຫຍັງຕ່າງໆ ເພິ່ນກໍຊິເກັບແບບ ຍົກຕົວຢ່າງວ່າກະຕ່າ ເພື່ອບໍ່ໃຫ້ມັນອີ່ຫຍັງກໍມອດກັດກິນໄດ້ນະ ປະມານນີ້ທຸກຄົນ. ໂອ້ ເນາະ ຄືກະຂອງເພິ່ນນ້ອຍໆນີ້ ຈົນດຳໆນີ້ ໂອ້ໂຫ ດຳພິລຶກເລີຍທຸກຄົນເນາະ ເພາະວ່າຖືກຄວັນໄຟແນ່ນອນເລີຍ. ອັນນີ້ຄືເຮືອນນ້າບ່າວເຮົານະ ຢູ່ກິນນຳນ້າບ່າວຕັ້ງແຕ່ນ້ອຍໆເລີຍທຸກຄົນ. ໃນມື້ນີ້ກໍມາຢາມອີກເຮືອນນ້າບ່າວປະມານນີ້ລະ. ອັນນີ້ກໍຈະເປັນພີ່ນ້ອງ ພີ່ນ້ອງໝົດນະ. ນີ້ລະ ແຕ່ວ່າເພິ່ນກຳລັງປູກສ້າງໃໝ່ແຫຼະເຮືອນ. ໂອ້ ບັນໄດເພິ່ນຂຶ້ນນີ້ ມັນບໍ່ມີອັນຈັບ ກໍຈັບຕົວນີ້ໄດ້ນະ. ລົງກ່ອນ. ເບິດໝູ່ບ້ານນີ້ກໍມີສະໄຕເຮືອນແບບດຽວກັນເບິດເລີຍ ແບບສະໄຕແບບຊົນເຜົ່າ ຊົນເຜົ່າເລີຍເດ້. ນີ້ກັບມາຮອດນີ້ລະ ແຕ່ວ່າເຮົາຊິ ຂໍອະໄພທຸກຄົນເດີ ເຮົາຊິບໍ່ຍ່າງໄປສຸດຮອດພຸ້ນນະ ມັນຮ້ອນແຮງນະ. ຄືວ່າແຫຼະ ສັນຍານອິນເຕີເນັດເພິ່ນກໍຊິຕໍ່ແບບສັນຍານຫວຽດໄດ໋ ແທ້ຈິງກໍບໍ່ມີສັນຍານໂທນະຕົວນີ້. ອັນນີ້ກໍມີອີກຫຼັງໜຶ່ງ. ໂອ້ໂຫ ປະມານນີ້ນະທຸກຄົນ. ນີ້ຊິກັບມາເບິ່ງເຮືອນນ້ອງເຮົາ. ນີ້ຈະເປັນເຮືອນຄົວຂອງເພິ່ນ ທຳແບບນີ້. ໂອ້ ນ້ອງໄກ່ມາກົບກວນນະ. ອັນນີ້ກໍນາແບບຊົນເຜົ່າ ແລ້ວກໍຈະໄປຍິງປາ. ນາເພິ່ນກໍຊິເກາະໄວ້. ອັນນີ້ກໍໜ້າກາກ ໜ້າກາກເພິ່ນນະ. ເພິ່ນກໍຊິເກາະໄວ້ຢູ່ໃກ້ເຕົາໄຟ ເພື່ອບໍ່ໃຫ້ມອດມັນກິນໄມ້ຕົວນີ້ນະ. ປະມານນີ້ແຫຼະ ມັນຖືກຄວັນໄຟປະມານນີ້ນະ. ບັດນີ້ກໍຈະເປັນບ່ອນການເຮັດກິນຂອງນ້ອງເພິ່ນ. ກັບມາ ມາແລ້ວກັນນະ ມາທາງນີ້ອີກ. ເປັນເຮືອນຄົວ. ບັກເຕ້ຍ ບັກເຕ້ຍ ເຕ້ ຕົວວ່າບັກເຕ້ຍ ອັນກິນເລີຍຈຳປະໂຈະບາກເຕ້ ເຮີ້ຍ. ແລ້ວເຮົາມາເບິ່ງວິຖີຊີວິດຂອງນ້ອງໆເຮົາຢູ່ບ້ານເດີ. ເຮົາມາເບິ່ງວິຖີຊີວິດຂອງເຂົາເຈົ້າ ກໍຄືເຂົາເຈົ້າເອົາຫຍັງທຸກຄົນ ເອົາຖ່ານເດີ. ເຮົາມາເບິ່ງເພິ່ນເອົາຖ່ານ ເອົາຖ່ານແບບອັນນ່າ ສະໄຕຊົນເຜົ່າເລີຍ. ເຫັນບໍ່ພີ່ນ້ອງ ເພິ່ນກຳລັງເອົາຖ່ານ. ອັນນີ້ກໍຈະເປັນນ້ອງເຂີຍນະ. ຝາກຕິດຕາມຊ່ອງອັນນ່າ ນ້ອງເພິ່ນເດີນີ້ນະ ເຕີມບຸດດີເດີທຸກຄົນ. ເຂົ້າໄປຕິດຕາມຮັບຊົມໃຫ້ກຳລັງໃຈນ້ອງເພິ່ນໄດ້ນະ. ເພິ່ນກຳລັງທຳວິຖີຊີວິດຊົນເຜົ່າກະໂດນະນີ້ ແລ້ວກໍເພິ່ນກໍຊິເອົາຖ່ານນີ້ນະ ເບິ່ງທຸກຄົນ. ເພິ່ນເອົາຖ່ານແບບສະໄຕແບບຊົນເຜົ່າເລີຍເນາະ. ມັນກໍເປັນຊົນເຜົ່າຂອງກະໂດ. ແບບຊົນເຜົ່າກະໂດໃນນີ້ເນາະ ເຂົາເຮັດເນາະ. ຄົນຊົນເຜົ່າກະໂດເຮັດ. ແທ້ຈິງກໍນະ ຄົມເຄີຍ ເຂົາເຮັດຖ່ານແບບເຂົາຕີດາບຕີພ້າເລີຍ. ຕີດາບຕີພ້າ ຕີມີດນະ. ແຕ່ຄົມເຄີຍເຫັນອັນນ່າ ເຂົາເຄີຍເຮັດນີ້ຢູ່ເມືອງ ແບບນີ້ເດ້ ທ່ອນໃຫຍ່ໆນີ້ນະທຸກຄົນ. ແຕ່ວ່ານີ້ເຂົາເຈົ້າ ເຂົາເຮັດຂາຍ. ເຮັດຂາຍເນາະ ເຮັດຂາຍ. ເຂົາໃສ່ຢູ່ໃນເຕົາໄຟບໍ່ ຕົວນີ້ຫັ້ນເຂົາ ແນວນັ້ນບໍ່? ໂອ້ ອັນນີ້ກໍຄື ເອົາ ມັນແຕກຕ່າງກັບທີ່ວ່າເຮົາເຮັດແລ້ວຂາຍກັບເຮັດແບບຕີມີດຕີພ້ານີ້ຕ່າງບໍ່? ຕ່າງ ຕ່າງ ຕ່າງ. ໂອ້ ແລ້ວເວລາເຮົາໃສ່ຕີດາບຕີພ້າມັນສະດວກສະບາຍເດ້. ແນວນັ້ນເນາະ. ຕ້ອງການ ທຸກຄົນ ຄວາມດີຂອງມັນກໍຄືແບບນ້ອຍໆຈັ່ງຊີ້ ແລ້ວເຮົາເຜົາໄວ້ນະ ງ່າຍໆ. ນີ້ລຸ່ມ ພິ່ນຂຸດຫຼຸມນີ້ນະທຸກຄົນ. ນີ້ຫຼຸມຖ່ານເພິ່ນຂຸດເນາະ ໃກ້ໆບ້ານເພິ່ນນະ. ອັນນີ້ກໍຈະເປັນນ້ອງເມຍເພິ່ນນີ້ ຈະເປັນນ້ອງສາວເຮົາເອງນະທຸກຄົນ. ນີ້ກໍນ້ອງເຂີຍ ປະມານນີ້ນະ. ນ້ອງເຂີຍກໍວົນກັບນ້ອງເມຍ. ເອົາ ອັນນີ້ເນາະ ຈະເປັນນ້ອງສາວ. ຈະໄປກ້ອຍໄປແຕນ. ນີ້ທຸກຄົນ ໜ້າຕານ້ອງສາວກໍເດີ. ເອົາ ທຸກຄົນ ໜ້າຕາເຮົາກັບນ້ອງນີ້ຄືກັນບໍ່? ປຽບທຽບເບິ່ງເນາະ. ນີ້ເດ້ ໜ້າຕາເຮົາແລ້ວກັບນ້ອງເນາະ ຈະເປັນນ້ອງຫຼ້າເດີ. ນ້ອງຫຼ້າ. ເອົາ ນ້ອງຫຼ້າ ເຮົາມາເບິ່ງນ້ອງຫຼ້າເພິ່ນນະ ມາເຮັດອັນນະ ຖ່ານມາຊ່ອຍກັບອັນນະ ພີ່ອ້າຍເພິ່ນນີ້ ພີ່ອ້າຍເພິ່ນມາຊ່ອຍອ້າຍເຂີຍເນາະ. ໂອເຄ ເນາະ ຢ່າໄປ ຢ່າກ້ອຍເລີຍ ນີ້ເຂົາເຈົ້າເຮັດແນວນີ້ເດ້ທຸກຄົນເອີຍ. ຂະເຍົາ ຂະເຍົາ ເພິ່ນຂະເຍົາເອົາ ຂະເຍົາເອົາກ່ອນເນາະ. ໂອ້ໂຫ ຊິແລ້ວແລ້ວບໍ່ ແລ້ວເລີຍບໍ່ນີ້? ບໍ່ນະ ຍັງອີກຈັກເທື່ອ ຫຼາຍບໍ່ຢູ່ລຸ່ມ? ຍັງອີກສອບໜຶ່ງ ຍັງອີກສອບໜຶ່ງ. ໂອ້ ເຫິງເດ້ເຮີ້ຍ. ນີ້ເພິ່ນເອົານີ້ນະ ມັນມີຂີ້ດິນ ແຕ່ວ່າເຂົາເຮັດບໍ່ລະອຽດປານໃດນະ. ຖ້າເຂົາເຮັດລະອຽດ ໂອ້ ເພິ່ນຕ້ອງໄດ້ແບບຄັດເອົາປະມານນີ້ນະທຸກຄົນ. ໂຕມັນນ້ອຍໆ ແລ້ວເພິ່ນບໍ່ເອົາບໍ່? ແມ່ນ. ອ້າວ ໂຕນ້ອຍແລ້ວເພິ່ນບໍ່ເອົາເດ້ທຸກຄົນ. ເອົາແຫຼະ ເພາະວ່າ ຖ່ານນ້ອຍໆນີ້ເພິ່ນບໍ່ເອົາ ມັນບໍ່ຄັກປານໃດນະ ໂຕນ້ອຍ ບໍ່ຄັກເພິ່ນວ່າ. ກໍຕ້ອງໄດ້ເອົາແບບໃຫຍ່ໆນີ້. ໂອ້ ວິທີໃຜວິທີມັນເນາະ. ແມ່ນ. ເອົາແຫຼະບາດນີ້ ຫາກະຮູ້ໄດ້ນີ້ນະ ຫາກະຮູ້. ໂອ້ ໂຕນ້ອຍເພິ່ນຖິ້ມເບິດເລີຍ. ເອົາ ແລ້ວແຕ່ ແລ້ວແຕ່ ແຕ່ວ່າເຮົາກະ ແທ້ຈິງເຮົາກະດັງຖ່ານດັງຫຍັງກະໄດ້ນະ ໃສ່ເຕົານະທຸກຄົນ ມັນກະລຸກຢູ່ໄດ໋ນີ້. ເພິ່ນກັບນ້ອງຫຼ້າເພິ່ນເຮັດແນວນີ້. ໂອ້ໂຫ ໃສ່ກະສອບ. ນີ້ ອັນນີ້ກໍຈະເປັນກະຕ່ານະ ຫາບຟືນ ຫາບອີ່ຫຍັງກະແລ້ວແຕ່ນະທຸກຄົນ. ໂອ້ໂຫ ເລີຍ ເອົາ ປະມານນີ້ເດີທຸກຄົນ. ເອົາເດີທຸກຄົນ ສຳລັບອັນນ່າ ການມາເບິ່ງອັນຄລິບ ຫຼືວ່າການມາເບິ່ງບ້ານເຮົານະທຸກຄົນ ມາຮັບຊົມມາທ່ຽວໃນໝູ່ບ້ານເຮົາ ກໍສຳລັບ EP ນີ້ ຫຼືວ່າຄລິບນີ້ ຂໍຈົບພຽງເທົ່ານີ້ນະ. ເຮົາກໍໄດ້ມາຮຽນຮູ້ວິຖີ ແລະ ວັດທະນະທຳ ຫຼືວ່າວິຖີຊີວິດຂອງບ້ານເຮົາເອງ ຫຼືວ່າບ້ານເກີດຂອງຄົມເອງນະ. ກໍໄດ້ສາຍໃຫ້ທຸກຄົນເບິ່ງ ຈັກໜ້ອຍກໍ FC ຊິວ່າຟ້າວມົວແຕ່ເອົາບ້ານອື່ນນະ. ກໍຢ່າລືມກົດໄລກົດແຊໃຫ້ກຳລັງໃຈນະ ໃຫ້ກຳລັງໃຈໃຫ້ບ່າວຄົມເດີ ເພື່ອໃນການເຮັດຄລິບຕໍ່ໆໄປນະທຸກຄົນ. ນີ້ຄືວິຖີຊີວິດຂອງຊົນເຜົ່າກະໂດ. ສຳລັບຄລິບນີ້ກໍຂໍຂອບໃຈທຸກຄົນ ກ່າວວ່າສະບາຍດີເດີ.